ຊິເຮັດຕົ້ມເຂັມໄຂ່ໃຫ້ລູກ ລູກຢາກກິນຕົ້ມເຂັມວ່າຊັ້ນ. ເອົາມາຕົ້ມໄຂ່ ແລ້ວກໍຊິເອົາໄປແຊ່ນ້ຳເຢັນໄວ້ ແລ້ວກໍເອົາໄປປອກປະໄວ້. ບັດນີ້ກໍຊິມາຕົ້ມຕີນໄກ່ອີກ. ຫຼານກໍວ່າ ເອົາຕີນໄກ່ໃສ່ເດີແມ່ຕູ້ ວ່າຊັ້ນ ຢາກກິນຕີນໄກ່ແດ່ວ່າຊັ້ນ ກໍເລີຍຕິຕົ້ມຕີນໄກ່ໃສ່ນຳ. ຕົ້ມແລ້ວກໍເອົາມາລ້າງນ້ຳ ລ້າງຈັກສອງສາມນ້ຳພຸ້ນລະ ໃຫ້ມັນສະອາດ. ແລ້ວກໍມາໃສ່ກະເຕາະໄວ້ໃຫ້ມັນສະເດັດນ້ຳ ແລ້ວກໍມາຕຽມຂ້າງໝໍ້. ບັດນີ້ເອົານ້ຳຕານໃສ່ ກ່ຽວນ້ຳຕານ ເອົາສີມັນ ກ່ຽວນ້ຳຕານ ແລ້ວກໍເອົາຂີງກັບກະທຽມລົງໄປກ່ຽວໃສ່ຂົ້ວ ແລ້ວກໍເອົາຕີນໄກ່ລົງຂົ້ວກ່ອນ. ຕີນໄກ່ລົງຮົມມັນກ່ອນ ແລ້ວກໍເອົານ້ຳໃສ່ ບັດນີ້ນ້ຳໃສ່ເທື່ອລະໜ້ອຍໄປ ໃສ່ເທື່ອລະໜ້ອຍນ້ຳກໍໄດ້ ບໍ່ໃສ່ບາດດຽວໂລດ. ກໍມາເອົາເກືອ ແປ້ງນົວ ນ້ຳສະອິ້ວ ສະອິ້ວສີດຳ ສະອິ້ວດຳໃສ່ ເອົາສີມັນ ແລ້ວກໍເອົາມາເອົາໄຂ່ລົງບາດນີ້ ແລ້ວກໍຫຸ້ມໄປ ປາດຝາໝໍ້ປະໄວ້ ຄ່ອຍເປີດໄຟອ່ອນໆ ຫຸ້ມໄປເທື່ອໜ້ອຍ. ຊີມເບິ່ງ ແຊບລະ ພໍດີລະ ບາດນີ້ ຫຸ້ມໄປຕໍ່ອີກ. ເປີດເບິ່ງບາດນີ້ ໂອ້ ກະສີງາມດີລະບາດນີ້ນະ ໄດ້ທີ່ແລ້ວບາດນີ້.